ຕອນບ່າຍວັນທີ 30 ເມສາ 2025 ຜ່ານມານີ້, ໜ່ວຍຊາວໜຸ່ມຫ້ອງສັນຕິບານ ປກສ ແຂວງບໍລິຄຳໄຊ ໄດ້ເປີດກອງປະຊຸມສະຫຼຸບວຽກງານຊາວໜຸ່ມປະຈຳປີ 2024 ແລະ ວາງທິດທາງແຜນການ 2025 ໂດຍການເປັນປະທານຂອງສະຫາຍພັນຕີ ສັນດີ ໄຊຍະສານ ຮອງເລຂາຊາວໜຸ່ມຮາກຖານ ປກສ ແຂວງ, ເລຂາໜ່ວຍຊາວໜຸ່ມຫ້ອງສັນຕິບານ, ໃຫ້ກຽດເຂົ້າຮ່ວມໂດຍສະຫາຍພັນໂທ ສຸກສາຄອນ ພົງວິຈິດ ຄະນະພັກກອງບັນຊາການ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງສັນຕິບານ, ສະຫາຍພັນໂທ ກອງລະສັກ ສີສຸກລາດ ຄະນະພັກກອງບັນຊາການ, ຄະນະປະຈຳຊາວໜຸ່ມແຂວງ, ເລຂາຄະນະຊາວໜຸ່ມຮາກຖານ ປກສ ແຂວງ, ມີຄະນະໜ່ວຍຊາວໜຸ່ມ, ແຂກຖືກເຊີນ, ສະມາຊິກຊາວໜຸ່ມຫ້ອງສັນຕິບານເຂົ້າຮ່ວມ. ກອງປະຊຸມ, ສະຫາຍພັນຕີ ໂພວັນ ໄຊສົມບັດ ຮອງເລຂາໜ່ວຍຊາວໜຸ່ມຫ້ອງສັນຕິບານ ໄດ້ຜ່ານບົດສະຫຼຸບວຽກງານຊາວໜຸ່ມປະຈຳປີ ໄລຍະ 1 ປີຜ່ານມາ ແລະ ທິດທາງແຜນການປີ 2025 ໃນການເຄື່ອນໄຫວວຽກງານຂະບວນການ, ພ້ອມທັງໄດ້ຍົກໃຫ້ເຫັນການນຳພາຊີ້ນຳໃກ້ຊິດຕິດແທດຂອງຄະນະພັກຄະນະບັນຊາແຕ່ລະຂັ້ນ ໃນການປະຕິບັດໜ້າທີ່ວຽກງານ ເພື່ອຮັບປະກັນເຮັດສຳເລັດໜ້າທີ່ການເມືອງຂອງຕົນເຂົ້າໃນທຸກຂົງເຂດວຽກງານວິຊາສະເພາະຢ່າງມີຜົນສຳເລັດສູງ. ໃນນີ້ໄດ້ເຂົ້າຮ່ວມຂະບວນການອອກແຮງງານອະນາໄມລວມຈຳນວນ 154 ຄັ້ງ, ມີ 786 ແຮງງານ, ເຂົ້າຮ່ວມກອງປະຊຸມຕ່າງໆ 33 ຄັ້ງ, ມີ 209 ແຮງງານ, ແຕ່ງຕັ້ງຊາວໜຸ່ມຕະລຸມບອນຊ່ວຍໄພພິບັດສອງຄັ້ງ, ມີເຈັດສະຫາຍ, ໄປສອບສວນຜູ້ຖືກຄາຢູ່ຄ້າຍກັກຂັງຊົ່ວຄາວ 54 ຄັ້ງ, 112 ແຮງງານ, ຮັບຜູ້ຖືກຄາຢູ່ດ່ານ ຕມ ສາກົນປາກຊັນ ແລະ ເມືອງທ່າພະບາດ 38 ຄັ້ງ, 78 ແຮງງານ, ອອກປຶ້ມ ແລະ ໃບຜ່ານແດນ 14,000 ກວ່າຄົນ, ຍິງ 8,100 ກວ່າຄົນ, ຖ່າຍຮູບສ້າງລາຍຮັບໃຫ້ໜ່ວຍຊາວໜຸ່ມໄດ້ຈຳນວນ 611 ຄັ້ງ, 592 ແຮງງານ, ອອກລາດຕະເວນຊາຍແດນທາງລົດ ແລະ ທາງນ້ຳ 410 ຄັ້ງ, ມີ 1,000 ກວ່າແຮງງານ, ລົງກວດກາຮ້ານອາຫານ, ຮ້ານບັນເທີງ, ຄາຣາໂອເກະ ຢູ່ເທດສະບານເມືອງປາກຊັນ ໃນໄລຍະນັກຮຽນ ມ.4 ແລະ ມ.7 ສອບເສັງຈົບຊັ້ນຮຽນຫ້າຄັ້ງ, ຫົກແຮງງານ ແລະ ວຽກງານອື່ນໆອີກ. ເຫັນວ່າສະມາຊິກຊາວໜຸ່ມພາຍໃນຫ້ອງສັນຕິບານ ພວກເຮົາມີຄວາມຫ້າວຫັນໃນຂະບວນການດ້ານຕ່າງໆ, ມີຄວາມຮູ້ຄວາມສາມາດ, ມີຄວາມຕື່ນຕົວເປັນເຈົ້າການປະຕິບັດລະບຽບຂອງກຳລັງ ປກສ ກໍຄືກົດລະບຽບຂອງຊາວໜຸ່ມປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ ເພື່ອປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນໃຫ້ໄດ້ຮັບຄວາມສະຫງົບປອດໄພ 100% ໂດຍປະຕິບັດຕາມເນື້ອໃນຂໍ້ແຂ່ງຂັນສີ່ບຸກ ຕາມທິດຊີ້ນຳເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໄປເທື່ອລະກ້າວ. ກອງປະຊຸມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ໃສ່ຮ່າງບົດສະຫຼຸບຢ່າງມີເນື້ອໃນ, ສົມບູນ, ຄົບຖ້ວນ. ໂອກາດດຽວກັນນີ້, ຄະນະປະທານຍັງໄດ້ຜັດປ່ຽນກັນໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ບັນດາໜ່ວຍຊາວໜຸ່ມແຕ່ລະຂັ້ນຍາດມາໄດ້ໄລຍະຜ່ານມາ, ພ້ອມທັງຮຽກຮ້ອງມາຍັງສະມາຊິກຊາວໜຸ່ມທຸກສະຫາຍ ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເຄື່ອນໄຫວວຽກງານວິຊາສະເພາະເປັນຢ່າງດີ, ພ້ອມທັງເປັນເຈົ້າການເຊື່ອມຊຶມກຳແໜ້ນບັນດາຂໍ້ກຳນົດກົດລະບຽບ ແລະ ສິດໜ້າທີ່ ພາລະບົດບາດຂອງຊາວໜຸ່ມ, ພ້ອມກັນສືບຕໍ່ພັດທະນາກົມກອງຢ່າງເປັນຂະບວນການ, ສ້າງໃຫ້ໄດ້ທ່າແຮງບົ່ມຊ້ອນດ້ານວຽກງານພາລາທິການໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ສ້າງໃຫ້ໄດ້ໜ່ວຍຊາວໜຸ່ມສີ່ບຸກຂຶ້ນໄປ.